າລືມສັງເກດແມ ໃສ່ແຕ່ມືແອ້ມໝົດແລ້ວເນາະ. ໂດຍ ແມ່ນ ທາງອັນນີ້ກໍວ່າຊິມາຄືກັນ ແຕ່ກໍມາກໍຄືຊິບໍ່ໄດ້ເຫັນເຮັດອີ່ສັງ ກໍເລີຍບໍ່ໄດ້ມາ ຂອງວ່າ ຫຼືວ່າໃສ່ບານແລ້ວຈັ່ງເຈາະ. ໃສ່ບານແລ້ວກໍຈັ່ງເຈາະບາດດຽວ. ກໍຄືໃສ່ບານແລ້ວນີ້ອ້ອມໝົດ ອັນນີ້ ໂດຍ ແລ້ວຈັ່ງໄລ່ເຈາະນຳຫຼັງ. ເຮົາບາກຈັ່ງນັ້ນ ເຮົາໃສ່ໃນນີ້ ນີ້ເຮົາໃສ່ໃນນີ້ ເວລາເຮົາພັບຂຶ້ນມາ ຄັນເຮົາບໍ່ບາກມັນກໍຕິດ. 36 ໂຕພໍ 36 ນັອດແບບນັ້ນ. 36 ເນາະ. ໂດຍ ບໍ່ແມ່ນ 36 ເພິ່ນຊິເອົາເປັນເງິນເທົ່າໃດກໍແລ້ວແຕ່. ໄປຊື້ໃນມື້ນີ້ເນາະ. ອັນນີ້ນີ້ ເປັນນັອດເນາະ. ມີທັງອັນຊາວບ້ານ ຫຼືວ່ານ້ອງໆ ເພິ່ນມາຫາປູຫາປາເນາະ. ໄປຕໍ່ພີ່ນ້ອງ. ກາບສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທ ແລ້ວກະກາບສະບາຍດີພໍ່ແມ່ພີ່ນ້ອງທາງຝັ່ງລາວເນາະ ແລ້ວກະກາບສະບາຍດີພໍ່ແມ່ພີ່ນ້ອງຢູ່ທາງເມືອງນອກເມືອງນາເນາະ. ກະຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງບ່າວຫຼ້ານ້ອຍຄືເກົ່າເນາະທຸກຄົນເນາະ. ຫຼັງຈາກທີ່ບ່າວຫຼ້ານ້ອຍບໍ່ໄດ້ມາອັບເດດເຮືອນແມ່ລູກເນາະ ສອງແມ່ລູກນີ້ ກະເປັນເວລາ 4-5 ມື້ພີ່ນ້ອງເອີຍເນາະ. ກະສາເຫດທີ່ບໍ່ໄດ້ມາກະຄື ໜຶ່ງກະມື້ອອກພັນສາເນາະພີ່ນ້ອງເນາະ ໃກ້ໆອອກພັນສາແລ້ວກະເລີຍເມືອຕຽມວຽກຕຽມງານທາງບ້ານເນາະ ກະຄືມາເຮັດບຸນເຮັດທານນຳ ກະຄືອອກພັນສາພີ່ນ້ອງ ເມືອໃສ່ບົງໃສ່ບາດເນາະ. ດຽວເຮົາຊິພາພີ່ນ້ອງມາອັບເດດເຮືອນສອງແມ່ລູກ ຊ່າງເພິ່ນເຮັດຮອດໃສແລ້ວເນາະພີ່ນ້ອງເນາະ. ກະຄືມື້ນີ້ເນາະ ບ່າວຫຼ້ານ້ອຍກະໄດ້ມາກັບບ່າວສັນຍາຖິ່ນເມືອງຊົນຄືເກົ່າເນາະພີ່ນ້ອງ. ຊິເປັນຈັ່ງໃດ ໄປພີ່ນ້ອງ ໄປເບິ່ງກັນວ່າເຮືອນເພິ່ນຮອດໃສແລ້ວ ໄປ. ປາດ ພີ່ນ້ອງ ເປີດພາບຂຶ້ນມາກະຊິເຫັນເຮືອນຫຼັງງາມໆເນາະພີ່ນ້ອງເນາະ. ແລ້ວກະຊ່າງເພິ່ນກະກຳລັງດຳເນີນການຢູ່ເດີພີ່ນ້ອງເດີ. ກະຄືຕອນນັ້ນທີ່ເຮົາມາເນາະ ຄືວ່າຍັງບໍ່ທັນໄດ້ເຫັນວົງເນາະ ຫຼືວ່າເຮົາບໍ່ທັນໄດ້ເຫັນເຂົາແອ້ມແລ້ວເນາະພີ່ນ້ອງ ຕອນນັ້ນ. ຫຼັງຄານີ້ເພິ່ນທັນໄດ້ໃສ່ເດີພີ່ນ້ອງເດີ ເພິ່ນຍັງບໍ່ທັນມີເນາະ ຫຼັງຄານີ້ຍັງບໍ່ທັນໄດ້ເອົາມາ. ຄືຈັ່ງວ່າໄດ້ຍິນແວ່ວໆວ່າງົບບໍ່ພໍ ງົບບໍ່ພໍ ຫຼືວ່າແນວໃດນີ້ແຫຼະເນາະ ທາງທີມງານເພິ່ນແຈ້ງເຂົ້າມາຫັ້ນນະ. ເຮົາກະຊິພາພໍ່ແມ່ພີ່ນ້ອງສຳຫຼວດລອບໆບ້ານກ່ອນເນາະພີ່ນ້ອງເນາະ. ເຮົາຈັ່ງຂຶ້ນໄປທາງເທິງ ໄປສຳຫຼວດຢູ່ເທິງຕໍ່ເນາະ. ກະຂໍຂອບໃຈ FC ທຸກໆທ່ານເນາະ ທີ່ຮັບຊົມເນາະ. ທາງ FC ເພິ່ນກະຄອມເມັນກັນເຂົ້າມາວ່າ ເວລາເບິ່ງຊີວິດຂອງສອງແມ່ລູກ ຫຼືວ່າແມ່ຄຳຕານີ້ ຮູ້ສຶກວ່າມີຄວາມສຸກເນາະ. ປາດ ບ່າວຫຼ້ານ້ອຍນີ້ກະ ເວລາ FC ເມັ້ນວ່າມີຄວາມສຸກ ບ່າວຫຼ້ານ້ອຍກະມີຄວາມສຸກເນາະ ແລ້ວກະມີກຳລັງໃຈເຮັດຄລິບເນາະພີ່ນ້ອງເນາະ. ເຮົາຊິສຳຫຼວດເຮືອນຫຼັງໃໝ່ກ່ອນພີ່ນ້ອງ ແລ້ວຈັ່ງສຳຫຼວດເຮືອນຫຼັງເກົ່າເນາະ. ໂດຍລວມກະຊິປະມານນີ້ເດີພີ່ນ້ອງ. ແຕ່ຫຼັງຄາບາງຄົນນັ້ນ ເພິ່ນວ່າ ທຳໄມຫຼັງຄາໄມ່ຄ່ອຍສວຍ ບໍ່ແມ່ນເດີພີ່ນ້ອງເດີເນາະ ເພາະວ່າຫຼັງຄາເພິ່ນຍັງບໍ່ທັນໄດ້ໃສ່ເນາະ ຍັງບໍ່ທັນໄດ້ມຸງຫຼັງຄາເນາະ. ຫຼັງຄາເພິ່ນທັນໄດ້ມຸງເດີພີ່ນ້ອງ ເນື່ອງຈາກວ່າເພິ່ນບໍ່ທັນໄດ້ເອົາມາສົ່ງເນາະ. ແລ້ວກະເຫັນບ່າວນ້ອຍວ່າ ເອີຍ ເຫັນບ່າວພອນວ່າ ເງິນງົບຍັງບໍ່ພໍ ຫຼືວ່າແນວໃດນີ້ແຫຼະ ຈັກຢ່າງໜຶ່ງນະເນາະ. ເຮົາເຫັນເພິ່ນອັບເດດຫັ້ນນະ. ເຮົາຊິພາພີ່ນ້ອງຂຶ້ນໄປທາງເທິງຕໍ່ພີ່ນ້ອງ ໄປ. ພີ່ນ້ອງ ໄປ ຂຶ້ນໄປຕໍ່ພີ່ນ້ອງ. ຖືວ່າຫຼາຍເຕີບແລ້ວເນາະ ທີ່ເພິ່ນເຮັດນີ້ກະຖືວ່າຫຼາຍເປີເຊັນເຕີບແລ້ວທີ່ເພິ່ນເຮັດໄດ້. ມື້ນີ້ຊ່າງສາມຄົນເລີຍມື້ນີ້ພີ່ນ້ອງ ຊ່າງສາມຄົນເນາະ. ສະບາຍດີເດີ. ສະບາຍດີ ສະບາຍດີເດີ. ໂດຍໆ ສະບາຍດີເດີ. ໂດຍໆ ສະບາຍດີ ສະບາຍດີ. ໂອ້ ຈັກໜ້ອຍເຮົາຈັ່ງຊິອອກມາເບິ່ງເພິ່ນເຮັດເນາະພີ່ນ້ອງ. ເຂົ້າມາເບິ່ງຫົວໜ້າຊ່າງເພິ່ນເຮັດກ່ອນ. ສະບາຍດີເດີຫົວໜ້າຊ່າງ ສະບາຍດີເດີ. ໂດຍໆ ສະບາຍດີ. ໂອ້ ເພິ່ນຄາເຮັດອັນນີ້ຢູ່ພີ່ນ້ອງ. ຕິດປະຕູ ຕິດມື້ນີ້ບໍ່ນີ້? ນັ້ນແຫຼະ. ເຮົາບໍ່ໄດ້ສັງເກດຕອນນັ້ນວ່າ ວົງນີ້ໃສ່ຕັ້ງແຕ່ຕອນນັ້ນພຸ້ນບໍ່ ຫຼືວ່າຫາກະໃສ່? ວົງນີ້ບໍ່? ແມ່ນ. ໃສ່ຕອນເຮົາແອ້ມມາເດ້. ໃສ່ແຕ່ຕອນເຮົາແອ້ມເລີຍບໍ່? ໂດຍ. ໂອ້ ເຮົາລືມສັງເກດແມ ໃສ່ແຕ່ມືແອ້ມໝົດແລ້ວເນາະ. ໂດຍ. ເພິ່ນບອກໃສ່ບໍ່ໄດ້ແລ້ວ ເພິ່ນບອກ. ໂອ້ ບ້ານ. ບ້ານທຳອິດເລີຍບໍ່ນີ້? ແມ່ນແຫຼະ. ບ້ານນີ້ເຂົາສັ່ງມາບໍ່ ຫຼືວ່າເຮັດເອງອັນນີ້? ບ້ານວະ? ແມ່ນ. ເຂົາສັ່ງມາ. ເຂົາສັ່ງມາໝົດເນາະ. ພີ່ນ້ອງ ບ້ານເຂົາສັ່ງມາເດີ. ເຂົາມາແຕ່ພຸ້ນໝົດ. ຄືວ່າບໍ່ໄດ້ມາເຫິງເຕີບແລ້ວເນາະ. ບໍ່ໄດ້ມາເຫິງແລ້ວ ມາຮອດແລ້ວ ມາເປັນເຮືອນຂຶ້ນຫຼາຍເລີຍພີ່ນ້ອງເອີຍ ບ້ານນີ້. ຫາກະມາມື້ນີ້ຄືກັນ. ຫາກະມາບໍ່? ໂອ້ ອັນນັ້ນເຮັດບໍ່ໄດ້ເນາະ. ພັກສອງມື້. ພັກສອງມື້ ແມ່ນໆໆ. ທາງອັນນີ້ກະວ່າຊິມາຄືກັນ ແຕ່ກະມາກະຄືຊິບໍ່ໄດ້ເຫັນເຮັດອີ່ສັງ ກະເລີຍບໍ່ໄດ້ມາ ຂອງວ່າອອກພັນສາຫັ້ນນະ. ກະພໍດີເມືອພຸ້ນກະເຮັດບຸນເຮັດອີ່ສັງຮຽບຮ້ອຍ ແລ້ວກະຈັ່ງຂຶ້ນມາ. ເປັນຫຍັງດອກ. FC ເພິ່ນກະຊິຖາມແລ້ວວ່າ ຄືບໍ່ເຫັນອັບຄລິບເນາະ. ອັບບໍ່ໄດ້ພີ່ນ້ອງເອີຍ ບໍ່ໄດ້ຖ່າຍ ແບບວ່າຕ່າງຄົນຕ່າງຕຽມອອກພັນສາ ແລ້ວກະເລີຍຢຸດໄວ້ໝົດເລີຍເນາະ. ໂອ້ ຮຽບຮ້ອຍແລ້ວບໍ່ຕົວນັ້ນ? ໂອເຄ ພີ່ນ້ອງ ຊິພາພີ່ນ້ອງເບິ່ງ ຮຽບຮ້ອຍແລ້ວເນາະ. ແຕ່ວ່າທ່ານນີ້ເຈາະບໍ່ ຮູທາງເທິງທາງລຸ່ມ? ເຈາະໝົດ ເຈາະເປັນລັອກ. ຄືວ່າຊີ້ເນາະ. ນີ້ພີ່ນ້ອງ ວ່າຊີ້ປຸບ ດຶງເຂົ້າເລີຍ. ໂອ້ ແຮງຈັກໜ້ອຍ. ຍັງບໍ່ທັນ ຊິ ບັດມັນຫ່ຽວຈັ່ງນັ້ນ ມັນຊິເຂົ້າເອງ. ໂດຍ. ກະຄື ອັນນີ້ມັນຍັງຄັບຢູ່ຊັ້ນຊະ. ຈະໃສ່ຄັບໆ ເນາະ. ເຈາະໃນໃສກະວ່າ ບ່ອນຮູທາງລຸ່ມ ກ່ອນລັອກມັນນີ້. ນີ້ເຈາະວາງນີ້. ວາງນີ້ເລີຍບໍ່? ທາງລຸ່ມ ທາງລຸ່ມ. ອັນນີ້ກະເຈາະທາງເທິງເນາະ. ຊິເຈາະເລີຍ ຫຼືວ່າໃສ່ບານແລ້ວຈັ່ງເຈາະ? ໃສ່ບານແລ້ວກະຈັ່ງເຈາະບາດດຽວ. ກະຄືໃສ່ບານແລ້ວນີ້ອ້ອມໝົດ ອັນນີ້. ໂດຍ. ແລ້ວຈັ່ງໄລ່ເຈາະນຳຫຼັງ. ໂດຍ. ໂອ້ ພີ່ນ້ອງ ອ່ະ ເບິ່ງເພິ່ນເຮັດຕໍ່ ພີ່ນ້ອງ ໄປເບິ່ງວິທີເພິ່ນເຮັດເນາະ. ໜ້າຕ່າງນີ້ ເບິ່ງ ສັງເກດໜ້າຕ່າງ ເຮົາສາມາດເຮັດຂ້າງນີ້ໄດ້ບໍ່? ສົມມຸດວ່າເຮົາບໍ່ຢາກໃສ່ທາງນັ້ນ. ໄດ້ຄືກັນ. ໄດ້ຄືກັນ. ສາມເບັງເຮັດຕໍ່ໄປເລີຍ. ສາມເບັງເຮັດເລີຍ. ເຮົາສັງເກດເບິ່ງເຮືອນຫຼາຍຫຼັງ ບາງເທື່ອຄັນນັ້ນ ບາງອັນເຂົາກະໃສ່ໃນນີ້ ສອງບານກະໄດ້ ແຕ່ກະໄດ້ຄືກັນເນາະ. ໄດ້ຄືກັນ. ເຮັດຕໍ່ພີ່ນ້ອງ. ຄືວົງກັບບານນີ້ເຂົາແທກມາໃຫ້ຮຽບຮ້ອຍເລີຍ ເປັນອັນດຽວກັນ ມາຈາກຊຸມດຽວກັນ ບ່ອນດຽວກັນເລີຍ ມາແລ້ວກະບໍ່ຕ້ອງວັດຫຼາຍຫັ້ນນະເນາະ. ສຳວ່າໂຮງງານບ່ອນດຽວເລີຍ. ກະຄືເຂົາແທກມາໃຫ້ຮຽບຮ້ອຍ. ອັນຫຼັງຄານີ້ ບາງຄົນເພິ່ນວ່າ FC ເພິ່ນວ່າ ເອົ້າ ຄືມຸງມັນ ໄປວັດ ແມ່ ບໍ່ແມ່ນ ອັນຄືມຸງອັນອອກມາໜ້ອຍແທ້ຫວາ ປ້າຍມັນຫັ້ນນະ. ຕົວນີ້ຫວາ? ແມ່ນ. ຍັງບໍ່ທັນ ແຕ່ວ່າບໍ່ທັນໄດ້ໃສ່ສັງກະສີເນາະ ແມ່ນ ຫຼືວ່າບໍ່ທັນໄດ້ໃສ່ຫຼັງຄາ ກະຄືຊົ່ວຄາວຊື່ໆເດີພີ່ນ້ອງ. ຄືບ່າວຫຼ້ານ້ອຍກະຂາດຕົກບົກຜ່ອງບ່ອນທີ່ວ່າບໍ່ໄດ້ອະທິບາຍລາຍລະອຽດວ່າຫຼັງຄາຢູ່ເທິງນີ້ຄືບໍ່ໄດ້ໃສ່ຖາວອນເນາະ. ບາງຄົນເຂົາກະເຂົ້າໃຈຜິດວ່າ ຄືຈັ່ງຊັ້ນແທ້ ຄືບໍ່ຄືໃນປົກວ່າຊັ້ນ. ບໍ່ແມ່ນເນາະ ບໍ່ແມ່ນ ມັນກະບໍ່ຄືແຫຼະເນາະ ເພາະວ່າໃສ່ຊົ່ວຄາວຊື່ໆເນາະ. ອັນນີ້ກະ 4 ຄູນ 6 ຕົວນັ້ນ 7 ປາຍ. ແລ້ວຊ່າງພໍຊິຮູ້ບໍ່ ອັນຫຼັງຄາທີ່ເຂົາຊິນຳມາໃສ່ນີ້ເປັນແບບໃດ ລະບົບອັນໃດ ຫຼັງຄານະ ເປັນສັງກະສີ ຫຼືວ່າເປັນອັນອາລູຊິງ ຫຼືຫຍັງ? ອາລູຊິງ. ຊິເປັນອາລູຊິງ. ແມ່ນແຫຼະ. ເອົາລາບໍ່ສັ່ງ? ເອົາລາ. ເອົາໂທມາຫາ. ລາວສັ່ງແລ້ວບໍ່? ວ່າໄປສັ່ງຢູ່ເມືອງຊົນ. ລາວຖາມຂ້ອຍວັດຕົວນີ້ລະ ໃຫ້ຂ້ອຍແທກ. ແລ້ວຊ່າງແທກແລ້ວບໍ່ດຽວນີ້? ມີແຕ່ບອກເພິ່ນທາງກວ້າງ 7 ແມັດ 40 ທາງລົງຍາວລົງຫັ້ນ. ທາງກວ້າງ 7 ແມັດ 40. ແມ່ນແຫຼະ. ທາງກວ້າງອັນນັ້ນເທົ່າໃດເກາະ? 7 ແມັດ 20. 7 ແມັດ 20. ຕົວນີ້ຫັ້ນ 7 ແມັດ 40 ລົງກວ້າງ ລົງຍາວຫັ້ນ 4 ແມັດ 20. ລວງກວ້າງຫັ້ນ 7 ແມັດ 20 ແມ່ນ 7 ແມັດ 40. 7 ແມັດ 40 ທັງ ລວງຍາວນີ້ກໍ 4 ແມັດ 20. ໂອ້ ກໍຄືທັງອັນຊ່າງເພິ່ນວ່າຫັ້ນແຫຼະເນາະ ພີ່ນ້ອງເນາະ. ເຮົາກໍຈັ່ງວ່າມັນລຸ້ນກັບນຳຫຼັງອີກເນາະ. ແລ້ວແລ້ວບໍ່ນະ? ແລ້ວແລ້ວ. ເອົາ ຄືຊິງ່າຍແທ້ ຄືຈັ່ງວ່າແປັບດຽວໜຶ່ງນີ້ພີ່ນ້ອງ. ໂອ້ ສະແດງວ່າອີກວັນໜຶ່ງສອງວັນນີ້ກໍເຫັນແດດຕົວນີ້. ໂອ້ຍ ບໍ່ແມ່ນ ເຫັນຝົນຕົວນີ້. ໂອ້ຍ ຕົວນັ້ນກໍແລ້ວ ເນາະ. ບໍ່ພໍນັອດເລີຍ ນັອດເບິດແຫຼະ. ບັດນີ້ພີ່ນ້ອງ ນັອດໝົດ. ກະວ່າຊິແລ້ວບໍ່ນັອດອັນນີ້? ບໍ່ ບໍ່ແລ້ວ ບໍ່ແລ້ວ. ອັນນີ້ກໍວາງໄວ້. ໃສ່ບໍ່ທັນຄົບ. ມັນໝົດ ບໍ່ໄດ້ໃສ່. ຢ້ານນັອດບໍ່ພໍເນາະ. ຖົງໜຶ່ງພໍ. ຖົງໜຶ່ງອັນ ກະວ່າມັນມີຈັກອັນນັອດ ມີຈັກໂຕ? 60 70 ເປັນ 100 ກໍມີ. ຖົງໜຶ່ງຫັ້ນໃດ ລາຄາກໍຊິບໍ່ຄືກັນອີກ. ບໍ່ ໂຕ 50 ພັນກໍມີ 70 10 ພັນ ເອົາ 70 ພັນກໍເຫຼືອເຟືອແລ້ວ. 70 ນີ້ພໍບໍ່ເຮືອນຫຼັງໜຶ່ງກະວ່າ? ພໍ. 70 ເນາະ. ກໍຄືອັນວົງໜຶ່ງນີ້ສອງບານເນາະ ສອງບານກໍລຸ່ມເທິງກໍຫົກ ຫົກກໍ 12 12 ໂຕຕໍ່ໜຶ່ງວົງ ຫຼືວ່າ 12 ໂຕຕໍ່ສອງບານ. ແມ່ນ. ແລ້ວເຮົາກໍຊິມານັບເບິ່ງວ່າມັນມີຈັກບານບາດນີ້ ແລ້ວເຮົາກໍຈັ່ງມາໄລ່ໃສ່ເນາະ. ຢາກຊື້ເປັນຖົງກໍຊື້ເອົາເປັນນັ້ນກໍໄດ້. ຊື້ເອົາແບບໃດ? ຊື້ແບບເຮົານັບເອົາກໍໄດ້. ໂອ້ ຊ່າງຫາກັນມາມື້ນີ້ເນາະ. ກ່ຽວເຂົ້າສອງມື້. ແລ້ວແລ້ວກ່ຽວເຂົ້າ? ແລ້ວແລ້ວ. ກ່ຽວເອງບໍ່ ຫຼືຈ້າງເອົານຳ? ເພິ່ນຮັບຈ້າງເຂົາ. ໂອ້ ວ່າແລ້ວກໍທັງຈ້າງທັງກ່ຽວໄປພຸ້ນ. ໄດ້ຈັກສອບເຂົ້າປີນີ້ຊ່າງ? ຍັງບໍ່ທັນພາດ. ກ່ຽວແລ້ວກໍຂົນເຂົ້າມ້ຽນກ່ອນ. ຂົນມ້ຽນກ່ອນ ຢ້ານຝົນຕົກ. ຢ້ານຝົນຕົກ ແມ່ນໆໆ. ທັງບ້ານບໍ່ລານ້ອຍນີ້ກໍອັນກ່ຽວພາດແລ້ວ ຫາກໍໄດ້ 30 ກວ່າສອບ. ໂອ້ ປີນີ້ເນາະ ຫາກໍໄດ້ 30 ກວ່າສອບ. ຫຼາຍເຕີບເດ້ເນາະ. ແມ່ນ ແຕ່ວ່າມັນບໍ່ທັນສຸກເດ້ລະ ມັນບໍ່ທັນສຸກຫຼາຍກວ່າ. ນັ້ນລະ ອັນນີ້ກໍຫາກໍສອບໜຶ່ງ ເຂົ້າປູກສອບໜຶ່ງຫັ້ນແຫຼະ. ເຂົ້າປູກສອບໜຶ່ງ. ແມ່ນ. ໜ້າໃດ? ບໍ່ ໂຕສຸກນີ້. ໂຕສຸກ ໂຕບໍ່ທັນສຸກ ອັນຍັງສີ່ ເຂົ້າປູກກໍຫ້າສອບ. ຫ້າສອບບໍ່ໜ້າເຈົ້າ? ແມ່ນ. ຫ້າສອບ. ໜ້າບໍ່ພຽງນະ ໜ້າພຽງກໍບໍ່ຮອດ. ໜ້າມັນເປືອງເຂົ້າປູກວ່ານັ້ນ. ແຕ່ວ່າໜ້າບໍ່ພຽງ ມັນກໍເລີຍເປືອງເຂົ້າປູກບໍ່? ເຂົ້າປູກ. ໂອ້ໂຫ ກະວ່າໝົດໜ້າໝົດຖົງຫັ້ນ ຊິໄດ້ຈັກສອບກະ? ໄດ້ຢູ່ດອກ 100 ປາຍ. ໂທ້ 100 ປາຍສອບ. ແມ່ນແຫຼະ. ຂະໜາດບໍ່ໄດ້ເດ້ຫັ້ນ. 130 140 ນີ້ໄດ້. ໂອ້ ກະສົມຢູ່ ອັນເຂົ້າປູກຫ້າສອບເນາະ. ແມ່ນ. ມັນບໍ່ພຽງ ໜ້າຕີນບ້ານຄັນມັນບໍ່ພຽງ. ໜ້າຕີນບ້ານບໍ່? ແມ່ນ. ໂອ້ ໜ້າຕີນບ້ານເປັນເດ້ເຂົ້າ. ເຂົ້າຜູ້ພຽງ ໂອ້ 150 70 ກໍມີ. ຄັນວ່າເຂົ້າອັນໜ້າພຽງຫັ້ນໃດ ຄືແບບນີ້ໄດ້ບໍ່ 170? ໄດ້ຢູ່ ຖ້າມັນຫຼາຍ. ສ່ຳມັນເຂົ້າປູກຫ້າສອບຫັ້ນໃດ. ອັນນີ້ເພິ່ນກໍກ່ຽວແລ້ວເນາະ. ຄືເຂົາບໍ່ໄດ້ໃສ່ຝຸ່ນປານໃດດອກຕົວນີ້ເນາະ. ຄືບໍ່ຢາກເລັ່ງຝຸ່ນເນາະ. ເພິ່ນວ່າກໍ ໂອ້ ທາງນັ້ນບໍ່ທັນກ່ຽວພີ່ນ້ອງ ບ່ອນເຫຼືອງໆ ຍັງບໍ່ທັນກ່ຽວ. 1011. ອັນນີ້ 1011 ບໍ່ຕົວນີ້? ສ່ວນຫຼາຍເຂົາຈະອັນນັ້ນຄື 1011 ໝົດດຽວນີ້. ແມ່ນ ທາງນັ້ນກໍຄືກັນ ທາງເມືອງຊົນພຸ້ນ. ແຕ່ທີ່ອັນນັ້ນເຫັນແຕ່ຢູ່ອັນນັ້ນພວກພີນ. 1011 ເນາະ. 1011. ທີນີ້ ເອົ້າ ຜູ້ດຶງເດີ ຜູ້ດຶງຫັ້ນຖືໄປ ຜູ້ດຶງກໍຈະຖືແລ້ວເນາະ. ແມ່ນ. ໂອ້ 1011 ມັນຫອມນະພໍ່. ແມ່ນ. ເຂົ້າ 1011 ນີ້ຮູ້ສຶກວ່າມັນຫອມ ມັນແຊບ. ໄດ້ບໍ່? ຂ້ອຍປີກາຍນີ້ສອບໜຶ່ງຫັ້ນ ຫາກບໍ່ໄດ້ເລັ່ງຝຸ່ນປານໃດ ຍັງໄດ້ 36 ສອບ. ເຂົ້າປູກສອບໜຶ່ງ. ແມ່ນແຫຼະ. ດຳໄປຫັ້ນໄດ້ 36 ສອບ. ໄດ້ 36. ໂອ້ ກໍຖືວ່າໄດ້ຢູ່ເດ້ເນາະ. ໄດ້ແຫຼະ. ພືດຫ້າສອບ ຜູ້ອັນນັ້ນໜ້າແປ້ນຫັ້ນກວ່າຫັ້ນເນາະ. ຄັນຕີໄປຫ້າສອບກໍຊິຢູ່ 150 150 160 ພຸ້ນແຫຼະ. ແມ່ນໆໆ ອັນນີ້ບ້າໄວ້ບໍ່ນີ້? ບ້າໄວ້ເດ້ເນາະ. ນັອດບໍ່ມີ ນັອດບໍ່ພໍ ເພິ່ນສ້າງກໍເລີຍຈຳເປັນຕ້ອງຍິງໄວ້ແຕ່ສອງໂຕເທົ່ານັ້ນພີ່ນ້ອງ. ກໍຄືບ້ານນີ້ຊິຍິງສີ່ໂຕ. ບັດຊື້ນັອດມາແລ້ວກໍຊິຍິງຕໍ່ບໍ່? ແມ່ນແຫຼະ. ເອົານັອດມານາຍເຮີ້ຍ. ໃຊ້ນັອດ. ຊ່າງເພິ່ນວ່ານັອດບໍ່ພໍ. ໂອ້ ທີ່ເຂົາອັນຊ່າງເຮັດເມື່ອກີ້ຄືອັນນີ້. ແມ່ນ. ຍິງອັນນີ້ເຂົ້າຊື່ໆ. ນີ້ ນີ້ ອັນນີ້ກໍ ໂອ້ ຢູ່ບ້ານຖະໜົນບໍ່? ແມ່ນ. ອໍ ຢູ່ບ້ານໂນນຍາງ. ບ້ານໂນນຍາງ. ແມ່ນ. ນັ້ນຄືເຄີຍເຫັນຢູ່. ເຄີຍເຫັນບໍ່? ຂ້ອຍໄປຢູ່ບ້ານອາຕາແອ. ບ້ານ ອໍ ຮູ້ຈັກ ຮູ້ຈັກ ເອີ ຮູ້ຈັກ ຮູ້ຈັກ. ໂດຍ ໂດຍ ໂອ້ ບ້ານດຽວກັນບໍ່ນີ້? ຜູ້ອັນບ່າວສັນຍາຢູ່ດົງຄັນຈອງ ບ້ານດົງນາງາມ ດົງນາງາມ ບ່າວສັນຍາຢູ່. ຂ້ອຍຢູ່ບ້ານໂນນຍາງ. ບ້ານໂນນຍາງ. ແມ່ນ. ບ້ານເກີດຂ້ອຍຫັ້ນຢູ່ໂນນຍາງ ແຕ່ວ່າຂ້ອຍອັນຍ້າຍມາຢູ່ດົງຫວາຍ. ດົງຫວາຍບໍ່? ໂດຍ. ອໍ ເຄີຍໄປເນາະ. ໄປລຽບ ໄປລຽບ. ຈາກເຮົາສຳຫຼວດທາງໃນ ເຮົາກໍຊິມາເບິ່ງວິທີການອັນບາກ ສ້າງບາກເຮັດບ້ານເນາະ ຄືເພິ່ນຊິເຮັດອັນນີ້ເນາະ. ອັນນີ້ແທກກ່ອນເດ້ເນາະ. ແທກແລ້ວ ແທກລຽບຮ້ອຍແລ້ວ. ກະເອົາບໍ່ ບາກເລິກບາກຕື້ນນີ້ ຫຼືວ່າແນວໃດ? ກະເອົາ. ໂອ້ ກະ ມັນວິດໂຕນັ້ນ ວິດໂຕເຮົາພັບນະ. ເອີ ນີ້ໆ ເພິ່ນຊິກະໃຫ້ມັນວິດອັນກົມໆນີ້ບໍ່? ພໍແລ້ວ ເຮົາບາກຈັ່ງນັ້ນ ເຮົາໃສ່ໃນນີ້ ນີ້ເຮົາໃສ່ໃນນີ້ ເວລາເຮົາພັບຂຶ້ນມາ ຄັນເຮົາບໍ່ບາກມັນກໍຕິດ ແລ້ວກໍເວລາເຮົາໃສ່ນະ ກໍຄືກະໃຫ້ມັນພົ້ນໂຕນີ້ ໃຫ້ມັນພົ້ນໂຕນີ້. ໂອ້ ນີ້ພີ່ນ້ອງ ເພິ່ນກະ ໃຫ້ມັນພຽງກັບໂຕນີ້ ໃຫ້ພຽງກັບໂຕນີ້. ໂດຍ ໂດຍ ເພິ່ນກະໃຫ້ມັນພົ້ນອັນຫຼ່ຽມເພິ່ນນີ້ ຫຼ່ຽມມັນນີ້ເນາະ ກະໃຫ້ພົ້ນ. ເບິ່ງເພິ່ນບາກ ແລ້ວກໍເບິ່ງວິທີເພິ່ນເຮັດ. ແຕ່ທາງໃນນີ້ຊ່າງວ່ານັອດນີ້ບໍ່ພໍແລ້ວ ທາງໃນນີ້. ນີ້ກໍໝົດແລ້ວ. ໝົດແລ້ວບໍ່ນີ້ກໍໄດ້? ບາກໄວ້ເດ້ນີ້. ເອົາ ບໍ່ມີນັອດໃສ່ແລ້ວ. ບໍ່ມີໃສ່ແລ້ວບໍ່? ບໍ່ ຊິບາກປະແມ່ນຊື່ໆ. ຍັງອີກຈັກບານທີ່ບໍ່ທັນໄດ້ ນັອດບໍ່ພໍ? ໝົດເລີຍ ຍັງໃສ່ໄວ້ເທື່ອລະສອງອັນເດ້. ອັນທີ່ຊິຍິງໂຕນີ້ເຂົ້າ ຊິຍິງໂຕນີ້ເຂົ້ານີ້ ຍັງຈັກບານທີ່ບໍ່ທັນຍິງເຂົ້າເດນີ້? ຍັງສີ່ ຍັງສີ່ ກໍຄືບານໜຶ່ງນີ້ມີຈັກໂຕໃສ່? ຫົກ. ຫົກໂຕຕໍ່ບານ. ເປັນສາມ ສາມ ຫົກ ຫົກເປັນ 12. ເອົາຍິງໃສ່ໂຕນັ້ນໂຕໜ້ອຍສາມ. ໂຕນີ້ສາມ ນີ້ສາມ. ນີ້ເດ້ ນີ້ເດ້ ນີ້ ໂຕນີ້ຫົກແລ້ວ. ອັນໜຶ່ງນີ້ຫົກ ໂຕນີ້ຫົກ 12 ສະເພາະປະຕູດຽວນີ້ 12 ອັນ. ສະເພາະປະຕູດຽວ. ໂດຍ. ເພິ່ນຫາຫຍັງເນາະບາດນີ້? ນ້ຳບໍ່ໄດ້ຖ້ວມບ້ານໂຕ? ຖ້ວມແລ້ວ ແລ້ວກໍລົງແລ້ວ. ລົງແລ້ວ. ໂດຍ ລົງແລ້ວ. ໂອ້ ບາງຄົນກໍເສຍແດ່ແຫຼະ. ໂອ້ ບ່ອນມັນຫຼຸບເນາະ. ແມ່ນ ບ່ອນຫຼຸບ ກໍບໍ່ໄດ້ເສຍ. ແມ່ນໆໆ. ໂອ້ ໜອງຫຼວງກວ້າງເນາະ. ແມ່ນ ກວ້າງ. ໜອງຫຼວງກໍຕໍ່ກັບບ້ານຂ້ອຍແຫຼະ ໜອງຫຼວງ. ເອີ ແມ່ນອີ່ຫຼີ ບ່ອນຂ້ອຍໄປເບິ່ງໜອງຫຼວງ ເຂົາວ່າ ໂອ້ຍ ໜອງລຶກໆ ໜອງບໍ່ຫານຊ່ວຍນາ ຄືມີແມ່ ເຂົາວ່າ ອາຕາແອວ່າມີແຄ່ ໂອ້ຍ ເຮົາເລີກແລ້ວບໍ່? ເອົ້າ ກໍແລ້ວແຕ່ຄວາມເຊື່ອຖືເນາະ. ອັນນັ້ນຄືພາສາຂ້ອຍ ຂ້ອຍເວົ້າບໍ່ໄດ້ ພາສາລຸງເວົ້າ ມັນເປັນອັນນັ້ນ ເປັນຫຍັງ? ອັນກອດເອົາໄກອັນນະ ພາສາລຸງວ່າແນວໃດກໍ ແປພາສາລຸງແປວ່າຫຍັງນະ? ມັນເປັນ ຈັກຊິເວົ້າໄດ້ ເວົ້າບໍ່ເປັນພາສາລາວເທິງ. ເອົາແລ້ວ. ພາສາລາວເທິງເວົ້າໄດ້ ພາສາລາວເທິງຫັ້ນ ເຂົາວ່າແນວໃດເກາະ? ຣວນ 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 ຣວນ. ເອີ. ຣວນເດີນະ ຣວນເດີ. ມັນເປັນຟອງຂຶ້ນມານະ ຢູ່ໃນນ້ຳ ມັນເປັນ ໂອ້ ເປັນຈະປວກເຂົາເອີ້ນ. ເອີ ນັ້ນລະ ກໍຄືນ້ຳພົດ. ເອີ ນ້ຳພົດ. ອໍ ເອີ ພາສາລາວເທິງວ່າຣວນ. ອັນນັ້ນແຄ່ຫັ້ນ ເຂົາວ່າມີແຄ່. ເອີ ມັນເປັນ ກໍຄືມັນຊິເປັນລັກສະນະແບບນ້ຳພົດ. ເອີ ນັ້ນແຫຼະ ນັ້ນແຫຼະ. ອໍ ນະ ຂ້ອຍກໍແປບໍ່ເປັນ ພາສາລາວລຸ່ມ. ມັນກະແລ້ວແຕ່ປາກົດຕະການທາງທຳມະຊາດເພິ່ນເນາະ. ເພາະວ່າອັນໃດວ່າໂຕແຄ່ໃຫຍ່ ໂອ້ ບໍ່ຫາລົງ ໄດ້ອໍ ໃນໝູ່ຄລິບຕ່າງປະເທດນີ້. ເອີ ແມ່ນ. ເອີ ເວົ້າບໍ່ຖືກບໍ່ໄດ້ເດ້. ເອົາຕ້ອງໃຫ້ໂອນໄປມັນລະບໍ່ເຫຼືອນະ ເວົ້າເລື່ອງຄວາມຢ້ານ. ເອີ ໃນນ້ຳມັນເປັນປວກຫັ້ນ. ໂດຍ ເປັນຈະປວກ ຫຼືວ່າມັນເປັນນ້ຳພົດເນາະ ນ້ຳທີ່ມັນບຸ່ນຂຶ້ນມານະ. ບາງຄົນເຂົາກໍວ່າແຄ່ ບາງຄົນກໍວ່າເຈົ້າທີ່ເຈົ້າທາງເນາະ. ເອີ ນັ້ນລະ. ມັນກະເອີ້ນໄດ້ຫຼາຍຢ່າງວ່າຊັ້ນຊະ. ໂອ້ຍ ເປັນຕາຢ້ານ ລົງມັນເປັນປວກໆ. ຮຽບຮ້ອຍແລ້ວບໍ່? ພໍດີເປະເລີຍ. ວິດແນວນີ້. ໂອ້ ລຽບເປະເລີຍພີ່ນ້ອງ. ກະຕາມທີ່ຊ່າງເພິ່ນກະມາເປັນທີ່ຮຽບຮ້ອຍເນາະ. ໃສ່ນັອດ ນີ້ນັອດບໍ່ມີ. ນັອດບໍ່ມີກໍເລີຍແທກໃຫ້ເບິ່ງກ່ອນເນາະ. ໂດຍ. ຄືຍັງຊິໄປຊື້ນັອດຕໍ່ເດ້ພີ່ນ້ອງ. ຫຼັງຈາກທີ່ຊ່າງເພິ່ນເຮັດເນາະ ຫຼັງຈາກທີ່ຊ່າງເພິ່ນເຮັດເປັນອັນເສັດສິ້ນພີ່ນ້ອງ ແລ້ວໃຫ້ພີ່ນ້ອງເບິ່ງ. ໂອ້ ໜັກເຕີບຢູ່ເດ້ນີ້. 35 36 ໂຕພໍ 36 ນັອດແບບນັ້ນ. 36 ເນາະ. ໂດຍ ບໍ່ແມ່ນ 36 ເພິ່ນຊິເອົາເປັນເງິນເທົ່າໃດກໍແລ້ວແຕ່ເພິ່ນ. ໂດຍ ໂດຍ. ເພາະວ່າເຮົາຊື້ມາຫຼາຍ ເຮົາກໍຊິໄດ້ທຶນຊື່ໆ ແມ່ນບໍ່? ນີ້ພີ່ນ້ອງ ອັນນີ້ມັນພໍ ເສັດສິ້ນເນາະ. ໂອ້ ມັນແກະໃຫ້ຂາຍຢູ່ບໍ່ ຫຼືວ່າມັນຂາຍເປັນຖົງຫັ້ນຕິ? ມີ ມີ ຖົງນ້ອຍກໍມີ ເອົາຖົງ ຖາມວ່າຖົງອັນນີ້ມັນມີຈັກໂຕນັອດ? ໂດຍ. ຖົງໂຕນ້ອຍ ເຮົາກໍເອົາສອງໂຕ ເອົາສອງຖົງເນາະ. ໂດຍ ມາກັບບ່າວສັນຍາພີ່ນ້ອງ. ສະບາຍດີເດີ ສະບາຍດີເດີບ່າວສັນຍາ. ກໍຄືເຮົາ ມາຮອດເນາະບໍ່ລະເນາະ. ໂດຍ ກໍຄືເຮົາຊິ ຊ່າງເພິ່ນວ່ານັອດບໍ່ພໍເນາະ. ໂດຍ ນີ້ໆ ຕົວຢ່າງມັນ ເອົາຕົວນີ້ໄປ. ເອົາຕົວນີ້ ເອົາຕົວນີ້ບໍ່? ການເກົ່າຄືເກົ່າຫັ້ນແຫຼະ. ເອົາໄປໝົດສອງເລີຍເຮົາ. ເອົາຕົວນີ້ສັ້ນ ເຈົ້າກໍເອົາຍາວໆກວ່ານີ້ຈັກໜ່ອຍ. ໂດຍ ໂດຍ. ນີ້ພີ່ນ້ອງ ທີ່ເຮົາຊິໄປຊື້ໃນມື້ນີ້ເນາະ. ອັນນີ້ ເປັນນັອດພີ່ນ້ອງ. ເຮົາກໍຊິໄປເບິ່ງຢູ່ພຸ້ນເນາະ. ຕອນນີ້ເຮົາກໍກຳລັງຂີ່ລົດເຂົ້າໄປໃນຕະຫຼາດຈຸດສຸມເນາະພີ່ນ້ອງ ເພື່ອໄປຊື້ນັອດເນາະ. ກໍຄືທີ່ເຮົາເວົ້າກັບທຸກຄົນເອົາໄວ້ວ່ານັອດບໍ່ພໍເນາະ. ກໍບ່າວສັນຍາ ຖິ່ນເມືອງຊົນ ເພິ່ນກໍເລີຍໃຫ້ບ່າວຫຼ້ານ້ອຍນີ້ໄປຊື້ໃຫ້ເພິ່ນເນາະ. ບ່າວຫຼ້ານ້ອຍກໍໄດ້ໄປ ສ່ວນເງິນກໍເປັນເງິນຂອງບ່າວສັນຍາ ຖິ່ນເມືອງຊົນເນາະ. ເພິ່ນກໍຊ່ອຍເຕັມທີ່ພີ່ນ້ອງ ເຮົາກໍຊ່ອຍເຕັມທີ່ຄືກັນ ເຮົາຊ່ອຍແຮງເນາະພີ່ນ້ອງເນາະ. ໄປ ໂອ້ ທາງກໍຍາກໆເຕີບຢູ່ເດ້ພີ່ນ້ອງ ທາງຜ່ານພີ່ນ້ອງເອີຍ ເປັນເຂື່ອນນ້ຳກໍວ່າໄດ້ເນາະ. ກໍຄືເຮົາຊິບໍ່ໄດ້ຖ່າຍໃຫ້ທຸກຄົນເບິ່ງເນາະ ເວລາຜ່ານໄປຜ່ານມາແຕ່ລະເທື່ອ ແຕ່ວ່າຮອບນີ້ມີໂອກາດໄດ້ຖ່າຍ ກໍເລີຍຖ່າຍໃຫ້ທຸກຄົນເບິ່ງເນາະ. ອັນນີ້ຊິເປັນເຂື່ອນນ້ຳລະຫວ່າງບ້ານລຳທວາຍກັບບ້ານຈຸດສຸມເນາະພີ່ນ້ອງ. ມີທັງອັນຊາວບ້ານ ຫຼືວ່ານ້ອງໆເພິ່ນມາຫາປູຫາປາເນາະ. ໄປຕໍ່ພີ່ນ້ອງ. ຖືວ່າມາຮອດຕະຫຼາດເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ຮ້ານທີ່ເຮົາຊິຊື້ກໍໜ້າຊິເປັນຮ້ານນີ້ລະເນາະ ທີ່ເຄີຍຊື້ກໍໄດ້. ຈອດລົດໄວ້ນີ້ກ່ອນ. ຮອດແລ້ວພີ່ນ້ອງ. ຖາມແດ່ ອັນນັອດສ່ຳນີ້ມີບໍ່? ອັນນີ້ເພິ່ນກຳລັງຊິໄປເບິ່ງໃຫ້ເນາະ. ຄັນວ່າມີຍາວກວ່ານີ້ກໍເອົາຍາວກວ່ານີ້ໜ້ອຍໜຶ່ງກໍໄດ້ເດີ. ໄດ້ບໍ່? ຄືວ່າຊິຍາວໂພດບໍ່? ສັ້ນກວ່ານີ້ຈັກໜ້ອຍໜຶ່ງກໍໄດ້ ຫຼືວ່າຖ້າບໍ່ມີສັ້ນກວ່ານີ້ໜ້ອຍໜຶ່ງກໍເອົາສ່ຳທີ່ຂ້ອຍໃຫ້ເຈົ້າເບິ່ງກໍໄດ້.